ສຳລັບໂບບໍ ຄວາມຮັກກໍຄືການໃຫ້ເວລາເນາະ. ຄວາມໝາຍຂອງຄຳວ່າເວລາຂອງໂບ ໂບໝາຍຄວາມວ່າຢູ່ສາມຢ່າງ. ຢ່າງທຳອິດ ຄວາມຮັກກໍຄືການທີ່ເຮົາຕ້ອງໃຫ້ເວລາກັບມັນເນາະ. ຍົກຕົວຢ່າງວ່າຍຸກສະໄໝໃໝ່ ທຸກຢ່າງມັນໄວໄປໝົດ ບໍ່ວ່າຈະເປັນການສື່ສານ ກະທັ່ງແມ້ແຕ່ວ່າການສ້າງຄວາມສຳພັນກັບໃຜຈັກຄົນເນາະ ມັນໄວ. ບໍ່ວ່າຈະເປັນເຮົາເຫັນຮູບຕາມເຟສບຸກ ອິນສະຕາແກຣມ ເຮົາກໍສາມາດແບບຈະສື່ສານກັບເຂົາໄດ້ໃນເວລາທີ່ມັນສັ້ນ ແລະກໍກະທັດຮັດເນາະ. ບໍ່ວ່າຈະເປັນການສົ່ງຂໍ້ຄວາມໄປ ການເລີ່ມທຳຄວາມຮູ້ຈັກກັນເນາະ ມັນກໍຈະເກີດຂຶ້ນໄດ້ຢ່າງວ່ອງໄວ ແລະເຮັດໃຫ້ຄວາມສຳພັນແບບນີ້ກາຍເປັນຄວາມສຳພັນແບບເຜີນໆ. ໜຶ່ງ ຄືຮັກໄວ, ສອງ ຄົບກັນໄວ, ສາມ ເລີກໄວນັ້ນເອງເນາະ. ເຮັດໃຫ້ເປັນວັດທະຈັກຂອງຄວາມຮັກແບບນີ້. ຫຼືອີກໃນກໍລະນີໜຶ່ງເນາະ ກໍຄືສົມມຸດວ່າຄົນໂສດເນາະ ຢູ່ອ້ອມຮອບຕົວເອງ ໝູ່ຄູ່ ວົງສັງຄົມທີ່ໂຕເອງຮູ້ຈັກເນາະ ຄົນທີ່ໂຕເອງຮູ້ຈັກມີແຟນເບິດ ແຕ່ໂຕເອງແຫຼະກັບກາຍເປັນຄົນໂສດຄົນດຽວເນາະ ກໍເຮັດໃຫ້ຍັງມີຄວາມຮູ້ສຶກທີ່ວ່າຢາກມີແຟນ ຢາກມີຄົນຮັກຄືກັບຄົນອື່ນ ເຮັດໃຫ້ຄົນຄົນນັ້ນນະສາມາດໄຂວ່ຄວ້າຄົນທີ່ເຂົ້າມາລົມມາຈີບໄດ້ຢ່າງໄວວາເນາະ ໂດຍທີ່ບໍ່ທັນໃຫ້ເວລາທີ່ຈະທຳຄວາມຮູ້ຈັກເຊິ່ງກັນແລະກັນດ້ວຍຊ້ຳເນາະ. ເຊັ່ນກັນ ຄວາມສຳພັນແບບນີ້ເນາະ ກໍເປັນຄວາມສຳພັນແບບເຜີນໆ ຄົບໄວ ຈົບໄວ ເລີກໄວ. ແຕ່ຖ້າເຮົາຄິດອີກມຸມໜຶ່ງເນາະ ບາງທີການທີ່ເຮົາຮູ້ຈັກລໍຄອຍ ຮູ້ຈັກຖ້າໃຫ້ເປັນເນາະ ເຮັດໃຫ້ເຮົາສາມາດເຫັນຄຸນຄ່າໃນຕົວເອງເນາະ ຫຼືວ່າມີຄວາມສຸກກັບຕົວເອງໄດ້. ເຮົາກໍຈະຢຸດໄຂວ່ຄວ້າຄວາມຮັກ ຫຼືວ່າຄວາມສຳພັນແບບເຜີນໆ. ໂບເຊື່ອສະເໝີວ່າຄົນທີ່ແມ່ນຈະມາໃນເວລາທີ່ແມ່ນ ແລະເວລາທີ່ແມ່ນນັ້ນກໍຄືຈັງຫວະຊີວິດທີ່ແມ່ນ ທີ່ເຮົາພ້ອມ ທີ່ເຮົາໄດ້ຮຽນຮູ້ແລ້ວວ່າຄວາມຮັກມັນຕ້ອງມີເວລາຂອງມັນ, ບໍ່ແມ່ນວ່າຮັກໃຜກໍໄດ້, ບໍ່ແມ່ນວ່າຄົບໃຜກໍໄດ້. ຄວາມໝາຍທີສອງກໍຄື ຄວາມຮັກຄືການໃຊ້ເວລາ. ເຮົາອາດຈະເຄີຍໄດ້ຍິນສະເໝີວ່າ ຮັກບໍ່ຕ້ອງການເວລາ. ໂບບໍ່ເຄີຍເຊື່ອໃນຄຳນັ້ນເລີຍເນາະ. ໂບຄິດວ່າທຸກໆຄວາມສຳພັນ ໂດຍສະເພາະແມ່ນຄວາມຮັກແບບໜຸ່ມສາວ ຫຼືແມ່ນກະທັ່ງຄວາມຮັກໃນຄອບຄົວ, ໝູ່ກອງ ຫຼືວ່າແວດວົງສັງຄົມ ກໍລ້ວນແລ້ວຕ້ອງການທີ່ຈະໃຊ້ເວລາກັບມັນ, ເວລາທີ່ຈະຮຽນຮູ້ ແລະ ຮູ້ຈັກເຊິ່ງກັນແລະກັນ. ຕ່າງຝ່າຍຕ່າງເກີດມາ ແລະ ຖືກລ້ຽງດູແຕກຕ່າງກັນ. ສະນັ້ນແລ້ວ ການທີ່ຄົນສອງຄົນຈະສາມາດໃຊ້ຊີວິດຢູ່ຮ່ວມກັນໄດ້ ຈຶ່ງຈຳເປັນທີ່ສຸດທີ່ຕ້ອງໃຊ້ເວລາທີ່ຈະຮຽນຮູ້ເພື່ອປັບຕົວເຂົ້າຫາກັນ ແລະ ມັນກໍເປັນເລື່ອງທຳມະດາຢູ່ແລ້ວ. ຖ້າຫາກປຽບຄວາມສຳພັນເປັນການປູກຕົ້ນໄມ້ເນາະ, ໂບວ່າເວລາກໍປຽບເໝືອນປຸ໋ຍທຳມະຊາດທີ່ຈະສາມາດເຮັດໃຫ້ຕົ້ນໄມ້ນັ້ນງອກງາມ ແລະ ເຕີບໂຕມາໄດ້ຕາມທຳມະຊາດ ໂດຍທີ່ເຮົາບໍ່ຕ້ອງໄປເລັ່ງລັດຄວາມສຳພັນເພື່ອວ່າຢາກໄປເຖິງຈຸດທີ່ມັນສູງສຸດຂອງຄວາມສຳພັນເນາະ, ເພາະມັນບໍ່ມີຢູ່ແລ້ວ. ຄວາມໝາຍທີສາມກໍຄືຂອງຂວັນທີ່ດີທີ່ສຸດສຳລັບຄົນທີ່ເຮົາຮັກກັນເນາະ, ສຳລັບຄົນທີ່ເຮົາຮັກ ແລະ ຮັກເຮົາ ກໍຄືການໃຫ້ເວລາ, ການໃຊ້ເວລາຢູ່ຮ່ວມກັນນັ້ນເອງ. ຫຼືວ່າເວົ້າອີກຢ່າງໜຶ່ງກໍຄືມີເວລາໃຫ້ກັນເນາະ. ເຮົາອາດຈະເຄີຍໄດ້ຍິນ ຫຼືອາດຈະເຄີຍແບບເຫັນໝູ່ ຫຼືວ່າປະສົບການສ່ວນຕົວກໍໄດ້ເນາະວ່າ ເລີກກັນຍ້ອນວ່າບໍ່ມີເວລາໃຫ້ກັນ ຫຼືວ່າເວລາບໍ່ກົງກັນ. ໂບບໍ່ເຊື່ອເລີຍວ່າຄວາມຮັກແທ້ໆ, ຄວາມຮັກທີ່ແທ້ຈິງ, ຄວາມຮັກແທ້ເນາະ ຈະຈົບລົງພຽງເພາະຄຳວ່າບໍ່ມີເວລາໃຫ້ກັນ ຫຼືວ່າເວລາບໍ່ກົງກັນເນາະ. ຕໍ່ໃຫ້ເຮົາຄາວຽກປານໃດ ສຸດທ້າຍແລ້ວເຮົາຈະມີເວລາໃຫ້ກັບຄົນທີ່ເຮົາຮັກສະເໝີເນາະ. ຂໍ້ອ້າງທີ່ວ່າບໍ່ມີເວລາໃຫ້ກັນນະ ມັນເປັນພຽງຂໍ້ອ້າງສຳລັບຄົນທີ່ບໍ່ຢາກໃຫ້ເວລາບໍ? ກ່ອນອື່ນເຮົາຕ້ອງແຍກໃຫ້ໄດ້ເນາະວ່າມີເວລາໃຫ້ກັນນະ ມັນເປັນແບບໃດ. ຖ້າຫາກເຮົາຍັງຫາຄຳຕອບຕົວນີ້ບໍ່ໄດ້ເນາະ ກໍບໍ່ແປກທີ່ຈະບໍ່ມີເວລາໃຫ້ກັບຄົນທີ່ເຮົາຮັກ. ແລະ ສຸດທ້າຍແລ້ວເນາະ ຄວາມສຳພັນແບບນີ້ກໍຈະຈົບລົງດ້ວຍຄວາມຫ່າງເຫີນ ແລະ ກໍເລີກລາກັນໄປໃນທີ່ສຸດ. ແນ່ນອນວ່າຄວາມຮັກມັນມີຫຼາຍອົງປະກອບ ຫຼາຍໆປັດໄຈ ແລະ ນີ້ກໍເປັນພຽງມຸມມອງໜຶ່ງ ປັດໄຈໜຶ່ງທີ່ໂບຈະນຳມາສະເໜີເນາະ. ແລະ ແນ່ນອນວ່າຄລິບໜ້າເຮົາຈະມາພົບກັບອົງປະກອບ ແລະ ກະຂໍ້ຄິດຕ່າງໆກ່ຽວກັບຄວາມຮັກ ແລະ ກະຫຼາຍໆຫົວຂໍ້ເນາະ ທີ່ເຮົາຈະມາສົນທະນາກັນ. ຢ່າລືມກົດໄລ ກົດແຊ ແລະ ກະຕິດຕາມກັນແດ່ເດີ ທາງເພຈກອງຄວາມຊົງຈຳ ແລະ ພົບກັນໃໝ່ຄລິບໜ້າ.